ເຕະໄດ້ຫຼາຍໂຕຢູ່ເລີຍ ໄກ່ນ້ອຍ ຈັບໂຕໜຶ່ງ ຈັບໂຕ ໂອ້ເນາະ ສຽງ ເຮົາເດ້ ໂອ້ ໝາຊິຮູ້ຢູ່ວ່າບ່າຍແລ້ວ ແປດໂຕ ສອງແມ່ແລ້ວອອກ ຄືປ້າເລີຍມາ ເຂົາຂະໜາດເນາະ ເບື້ອງຫຼັງນັ້ນ. ໃບດຽວ ໂຕນີ້ລໍ້ປ່າເດ້ ໂຕນີ້ ໂຕນີ້ລໍ້ ເຂົາວ່າຕີມັນລໍ້ເຂົ້າປ່າເດ້. ໄກ່ປ່ານ້ຳໜຶ່ງເນາະ ອັນນີ້ເນາະ. ຮູ້ເລີຍ ເອົານຳສ່ຽວມາ ຄືບໍ່ຕໍ່ບໍ່ໄດ້ ຍອມເລີຍ. ຢູ່ບໍ່ໄດ້ ຢູ່ບໍ່ໄດ້. ເຂົາວ່າຕັ້ງເຂົາຫຼາຍແມ່ນແຮງງາມເນາະ. ມື້ນັ້ນມີໄກ່ແມ່ໂຕໜຶ່ງຕັ້ງເຂົາຢູ່ ໂຕຟັກໄຂ່ເລີຍ. ເອີ ໂຕຜູ້ກໍຕັ້ງເຂົາເລີຍ. ໂອ້ ຈັບບໍ່ໄດ້ເນາະ ຄັນວ່າຈັບໄດ້ແມ່ນຈັບມາໄຖ່ເຄີໆ ຄັນວ່າມີຜູ້ຊື້ກໍຂາຍເນາະ ໂຕໄກ່ແມ່ຕັ້ງເຂົານັ້ນນະ. ແມ່ໜຶ່ງຟັກຢູ່ຫັ້ນ ແມ່ໜຶ່ງໄປຕັ້ງເຂົາ ຢູ່ດິນຫວາ? ເອີ ຕົວນັ້ນກໍຕັ້ງເຂົາເລີຍ. ບໍ່ ອັນ ຄຳວ່າເຊື້ອໄກ່ປ່ານີ້ແມ່ນສ່ວນຫຼາຍເສຍໄຂ່ແມ່ນໄປລໍ້ຢູ່ປ່າ ໄຂ່ຢູ່ປ່ານະ ພາໄປໄຂ່ຢູ່ປ່ານະ. ຫຼາຍໄກ່ປ່າເລີຍ ກ້າງ ຫຼາຍ ໜຶ່ງຫຸ່ນ ມີແຕ່ຫອນເອົາໃຫຍ່ໜ້ອຍໜຶ່ງເນາະ. ໂອ້ ໄກ່ຂ້ອຍເອົານຳສ່ຽວຍອງມາ ໄກ່ຫາມບໍ່ເຫັນໂຕໜຶ່ງ ຂ້ອຍເອົາມາໂຕໜຶ່ງ. ໄກ່ແມ່ຫວາ? ບໍ່ ໂຕຜູ້ ໂຕຊ້ຳໂຕຫັ້ນແຫຼະ ໂຕຫຼັງໂຕຜູ້ຫັ້ນ ບໍ່ເຫັນລະ. ດຽວ ບໍ່ທັນຕາຍຕິເນາະ. ວ່າບໍ່ເລື່ອນບ່ອນນະ ມັນໜີນະ. ໄກ່ລ້ຽງຢູ່ນຳຄົນ ມັນຢູ່ນຳບ້ານ. ເອີ ໂຕແມ່ນຍາວ ໂຕຍາວຄືໄກ່ປ່າເລີຍເນາະ. ເຕະໄໝ ອອກໄໝ. ໂຕນີ້ກໍບໍ່ຂາຍເນາະ. ບໍ່ ບໍ່ຂາຍ ສອງໂຕນີ້ໃຫ້ໄດ້ແນວກັນ. ໂຕຫັ້ນນະ ໂອ້ ປີໜ້າໄປຫາຕໍ່ສຳບາຍໂຕຫັ້ນ. ເບິ່ງ ບໍ່ໄດ້ກະພຽນເຮັດໃຫ້ໄດ້ຕໍ່. ເອີ ໄກ່ອ່ອນເນາະ ແມ່ນບໍ່? ໄກ່ອ່ອນ ໂຕຍັງບໍ່ທັນອອກເນາະ. ເອີ ສົມໂພ. ໄກ່ເຂົາກາມັດນະ ມັນຈັ່ງແຫ້ ມັນຕໍ່ມັນບໍ່ໄດ້. ແຕ່ໄປມັດຢູ່ເຮືອນກໍຄັນໆຢູ່ເດ້. ພໍດີອັນ ປ່ອຍໂຕແມ່ຟັກກໍເອົາໄປໝັກໄວ້ໄດ້ຕໍ່ຕອນອັນເດືອນ 5 ເດືອນ 6 ນັ້ນນະ. ໂອ້ ໂຕແມ່ຫຼາຍຢູ່ ມີແຕ່ມາປ່ອຍໂຕນີ້ ເອົາລູກໂຕນີ້ບໍ່? ເຂົາວ່າ ບໍ່ ໂຕນີ້ກັບໂຕນັ້ນ ເຂົາວ່າຕີກັນກໍໂຕນີ້ບໍ່ຊະນະໂຕນັ້ນ ໂຕນັ້ນຕີ ແກ່ໆ ໂຕນັ້ນມັນໂຕເຕະແຮງເລີຍໂຕຫັ້ນ. ໂອ້ ລີ້ນເດືອ ອັນຕະລາຍເລີຍໂຕຫັ້ນນະ. ເບິ່ງຕິ ເອົາໂຕນີ້ມາຍົວະ.